ກົມຈັດຕັ້ງພະນັກງານ ເຈົ້າ ກະຊວງການເງິນ ໄດ້ເປີດກອງປະຊຸມຝຶກອົບຮົມວຽກງານການນຳໃຊ້ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນຂະແໜງການເງິນຢູ່ຂັ້ນສູນກາງ. ໃນວັນທີ 12 ມີນາ 2025 ກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ ໄດ້ເປີດກອງປະຊຸມຝຶກອົບຮົມວຽກງານການນຳໃຊ້ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນຂະແໜງການເງິນຢູ່ຂັ້ນສູນກາງ ໂດຍການເປັນປະທານຂອງທ່ານ ກົງຄຳ ສິດທິວໍລະດາ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ກົງຄຳ ສິດທິວໍລະດາ ໄດ້ໃຫ້ສຳພາດວ່າ ວຽກງານດັ່ງກ່າວ, ກົມຈັດຕັ້ງ ແລະ ພະນັກງານ ກໍໄດ້ສົມທົບກັບກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ແລະ ບໍລິສັດ AIM ຜູ້ພັດທະນາ, ຄົ້ນຄວ້າສ້າງ ແລະ ພັດທະນາລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນ ເປັນທັນສະໄໝ ຕາມຄວາມຕ້ອງການ ເພື່ອຊ່ວຍໃນການຕິດຕາມ ແລະ ຄຸ້ມຄອງພະນັກງານລັດຖະກອນຂະແໜງການເງິນ, ເຊິ່ງລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນເປັນທັນສະໄໝ ມີຫ້າໂມດູນໃຫຍ່ ແລະ ປັດຈຸບັນໄດ້ພັດທະນາສຳເລັດສີ່ໂມດູນຄື ໂມດູນຟອມຊີວະປະຫວັດ, ໂມດູນການມອບວຽກ, ໂມດູນການປະເມີນຜົນ, ໂມດູນຜົນລາຍງານ ແລະ ສຳລັບໂມດູນທີ່ເຊື່ອມຕໍ່ກັບລະບົບ PIMS ຂອງກະຊວງພາຍໃນ, ຜູ້ພັດທະນາລະບົບຂອງກະຊວງການເງິນ ແລະ ກະຊວງພາຍໃນ ແມ່ນຢູ່ໃນຂັ້ນຕອນການຄົ້ນຄວ້າລົງເລິກທາງດ້ານເຕັກນິກ ເຖິງຄວາມເປັນໄປໄດ້ໃນການເຊື່ອມຕໍ່ສອງລະບົບດັ່ງກ່າວເຂົ້າກັນ. ວຽກງານດັ່ງກ່າວເປັນວຽກງານໜຶ່ງທີ່ເປັນວຽກງານຈຸດສຸມໃນການພັດທະນາຂະແໜງການເງິນພາກລັດຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ເຊິ່ງໄດ້ສ້າງທ່າຫັນປ່ຽນໃໝ່ໃນການຄຸ້ມຄອງພະນັກງານລັດຖະກອນຂະແໜງການເງິນ ຫັນເປັນທັນສະໄໝ ເພື່ອເກັບກຳຂໍ້ມູນພະນັກງານຂອງຕົນໃນແຕ່ລະໄລຍະ ໃຫ້ຖືກຕ້ອງ, ຊັດເຈນ, ວ່ອງໄວ. ສະນັ້ນ, ໃຫ້ຄະນະຮັບຜິດຊອບຂອງຫ້ອງການ, ບັນດາກົມ, ທຽບເທົ່າກົມ, ສະຖາບັນ ສືບຕໍ່ຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ເຮັດໃຫ້ຂໍ້ມູນພະນັກງານລັດຖະກອນຖືກຕ້ອງຕາມຄວາມເປັນຈິງ ແລະ ເປັນຂໍ້ມູນທີ່ໄດ້ຮັບການອັບເດດຢ່າງສະໝ່ຳສະເໝີ. ພ້ອມນັ້ນ, ທ່ານຍັງໄດ້ເນັ້ນໃຫ້ຄະນະຮັບຜິດຊອບຈົ່ງໄດ້ເຂັ້ມງວດ ແລະ ເຊີດຊູຄວາມຮັບຜິດຊອບ, ໃຫ້ມີການແລກປ່ຽນຄວາມຄິດເຫັນເຊິ່ງກັນແລະກັນຢ່າງຫຼາກຫຼາຍ ເພື່ອໃຫ້ມີຄວາມກະຈ່າງແຈ້ງ, ເຮັດໃຫ້ການຝຶກອົບຮົມ ແລະ ການນຳໃຊ້ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນ ຫຼື IHRM ຂອງພວກເຮົາມີປະສິດທິພາບ.